ໃນໃຈກາງເມືອງທີ່ກຳລັງຂະຫຍາຍຕົວ, ມີຮ້ານວັດສະດຸກໍ່ສ້າງແຫ່ງໜຶ່ງ ຊື່ວ່າ ຮ້ານຄ້າຕັງຈະເລີນວັດສະດຸກໍ່ສ້າງ ເຄື່ອງຕົບແຕ່ງບ້ານຄົບວົງຈອນ. ຕ່າງຈາກຮ້ານອື່ນໆທີ່ເຫັນໄດ້ທົ່ວໄປ, ຮ້ານນີ້ບໍ່ພຽງແຕ່ຂາຍກະໂລ້, ຊີແພັກ, ປູນ, ເຫຼັກ ຫຼື ສີທາເຮືອນ ແລະ ອື່ນໆ, ແຕ່ພວກເຂົາຍັງມີບໍລິການພິເສດທີ່ເຮັດໃຫ້ລູກຄ້າຫຼາຍຄົນຕ້ອງປະຫຼາດໃຈ, ນັ້ນກໍຄືພະນັກງານອອກແບບ 3D ດີໄຊມືອາຊີບ ທີ່ພ້ອມຈະຊ່ວຍໃຫ້ຄວາມຝັນຂອງລູກຄ້າກາຍເປັນຈິງ. ຜູ້ຈັດການຮ້ານແມ່ນອ້າຍສັກ, ຊາຍໜຸ່ມທີ່ຫົວຄິດທັນສະໄໝ ແລະ ເຂົ້າໃຈດີວ່າການສ້າງ ຫຼື ສ້ອມແປງເຮືອນນັ້ນບໍ່ແມ່ນເລື່ອງງ່າຍສຳລັບທຸກຄົນ. ລູກຄ້າຫຼາຍຄົນມີແນວຄິດໃນໃຈ, ແຕ່ບໍ່ສາມາດຈິນຕະນາການໄດ້ວ່າເມື່ອສ້າງສຳເລັດແລ້ວຈະອອກມາເປັນແບບໃດ ແລະ ວັດສະດຸທີ່ເລືອກຈະເຂົ້າກັນໄດ້ຫຼືບໍ່. ດ້ວຍເຫດຜົນນີ້, ອ້າຍສັກຈຶ່ງຕັດສິນໃຈຈ້າງນາງໄຫ, ວິສະວະກອນສາຍອອກແບບພາຍໃນ ທີ່ມີຄວາມສາມາດພິເສດໃນການສ້າງແບບຈຳລອງ 3D ດີໄຊ. ວັນໜຶ່ງ, ຄູ່ຜົວເມຍຄູ່ໜຶ່ງ, ສາວສີ ແລະ ບ່າວຄຳ ໄດ້ຍ່າງເຂົ້າມາໃນຮ້ານດ້ວຍໃບໜ້າທີ່ເຕັມໄປດ້ວຍຄວາມກັງວົນ. ພວກເພິ່ນຕັ້ງໃຈຈະສ້າງເຮືອນຫຼັງໃໝ່, ຊຶ່ງເປັນຄວາມຝັນມາຕະຫຼອດຊີວິດ. ພວກເພິ່ນໄດ້ເບິ່ງລາຍການວັດສະດຸຕ່າງໆ, ແຕ່ກໍຍັງຕັດສິນໃຈບໍ່ໄດ້ວ່າຄວນເລືອກກະເບື້ອງແບບໃດ, ສີທາເຮືອນສີຫຍັງ ຫຼື ອຸປະກອນຫ້ອງນ້ຳແບບໃດ ຈຶ່ງຈະເຂົ້າກັບແບບເຮືອນທີ່ຕ້ອງການ. ອ້າຍສັກເຫັນດັ່ງນັ້ນ ຈຶ່ງເຂົ້າໄປທັກທາຍ ແລະ ຖາມໄຖ່. ເມື່ອສາວສີ ແລະ ບ່າວຄຳ ເລົ່າບັນຫາໃຫ້ຟັງ, ອ້າຍສັກກໍຍິ້ມແຍ້ມ ແລະ ເວົ້າວ່າ ບໍ່ຕ້ອງເປັນຫ່ວງເລີຍສາວ, ບ່າວ, ບັນຫານີ້ແກ້ໄຂໄດ້ງ່າຍໆທີ່ຮ້ານເຮົານີ້ລະ. ເຊີນທາງນີ້, ດຽວຂ້ອຍຈະແນະນຳນ້ອງໄຫ, ພະນັກງານອອກແບບ 3D ດີໄຊຂອງເຮົາ. ນາງໄຫໄດ້ຕ້ອນຮັບພວກເພິ່ນດ້ວຍຮອຍຍິ້ມ. ນາງໄດ້ນັ່ງລົງລົມກັບສາວສີ ແລະ ບ່າວຄຳຢ່າງລະອຽດ, ສອບຖາມເຖິງແນວຄວາມຄິດ, ຄວາມມັກ, ແບບເຮືອນທີ່ຢາກໄດ້ ແລະ ງົບປະມານ. ນາງໄດ້ຂຽນແບບແຜນພື້ນທີ່, ຖ່າຍຮູບ ແລະ ເກັບລາຍລະອຽດຕ່າງໆຢ່າງພິຖີພິຖັນ. ຈາກນັ້ນ, ນາງໄດ້ເຊື້ອເຊີນໃຫ້ພວກເພິ່ນນັ່ງຢູ່ຕໍ່ໜ້າຈໍທີວີໂທລະທັດ. ພຽງບໍ່ດົນ, ດ້ວຍຄວາມຊຳນານຂອງນາງໄຫ, ຮູບແບບ 3D ດີໄຊຂອງເຮືອນໃນຝັນຂອງສາວສີ ແລະ ບ່າວຄຳກໍຄ່ອຍປາກົດຂຶ້ນເທິງຈໍ. ຕາຂອງສາວສີ ແລະ ບ່າວຄຳເບີກກວ້າງຂຶ້ນດ້ວຍຄວາມປະຫຼາດໃຈ, ເບິ່ງຫ້ອງຕ່າງໆຈາກທຸກມຸມ ແລະ ເຫັນການຈັດວາງເຟີນີເຈີຕ່າງໆ ແລະ ຮູບແບບກະເບື້ອງຢູ່ພື້ນກໍແຕກຕ່າງກັນ. ພວກເພິ່ນສາມາດເຫັນໄດ້ທັນທີວ່າ ການປ່ຽນແປງເລັກນ້ອຍສາມາດສ້າງຄວາມແຕກຕ່າງໄດ້ຫຼາຍ. ແບບນີ້ລະ, ສີນີ້ລະທີ່ສາວຢາກໄດ້. ແຕ່ກ່ອນນີ້ສາວຄິດບໍ່ອອກເລີຍວ່າຈະອອກມາເປັນແນວໃດ. ບ່າວຄຳກໍເຮັດໜ້າດ້ວຍຄວາມພໍໃຈ. ພວກເພິ່ນໄດ້ເລືອກກະໂລ້, ສີທາເຮືອນ, ອຸປະກອນຫ້ອງນ້ຳ ແລະ ແມ້ກະທັ່ງປະຕູ ແລະ ໜ້າຕ່າງ ໂດຍອີງໃສ່ຮູບແບບ 3D ດີໄຊທີ່ເຫັນດ້ວຍຕາຕົນເອງ. ຄວາມກັງວົນທີ່ເຄີຍມີກໍຫາຍໄປໝົດ, ແທນທີ່ດ້ວຍຄວາມໝັ້ນໃຈ ແລະ ຄວາມຕື່ນເຕັ້ນ. ພາຍຫຼັງທີ່ໄດ້ຮັບການອອກແບບ 3D ດີໄຊຢ່າງລະອຽດ, ສາວສີ ແລະ ບ່າວຄຳກໍຕັດສິນໃຈຊື້ວັດສະດຸກໍ່ສ້າງທັງໝົດຈາກຮ້ານຄ້າຕັງຈະເລີນວັດສະດຸກໍ່ສ້າງ ເຄື່ອງຕົບແຕ່ງບ້ານຄົບວົງຈອນ. ບໍ່ພຽງແຕ່ຂາຍວັດສະດຸເທົ່ານັ້ນ, ແຕ່ພວກເຂົາໄດ້ຂາຍຄວາມໝັ້ນໃຈ ແລະ ຄວາມຝັນທີ່ເປັນຈິງ. ດ້ວຍການບໍລິການອອກແບບ 3D ດີໄຊ, ພວກເຂົາໄດ້ປ່ຽນປະສົບການການຊື້ວັດສະດຸກໍ່ສ້າງແບບດັ້ງເດີມ ໃຫ້ກາຍເປັນປະສົບການທີ່ທັນສະໄໝ, ມີປະສິດທິພາບ ແລະ ເຕັມໄປດ້ວຍຄວາມສຸກ.